ກາບສະບາຍດີເນາະທຸກຄົນ ມາຢູ່ພົບພໍ້ກັນອີກແລ້ວເນາະ ກັບບ່າວນ້ອມເຊັ່ນເຄີຍພີ່ນ້ອງ. ມື້ນີ້ບ່າວນ້ອມມາເປີດຄລິບຢູ່ນາພິກຄືເກົ່າພີ່ນ້ອງ ເພາະວ່າເນື່ອງຈາກບ່າວນ້ອມບໍ່ໄດ້ຖ່າຍຄລິບໄປປະມານ 3-4 ວັນເນາະ ຕິດງານເຈັບຄໍພີ່ນ້ອງ ໄຂ້ບໍ່ສະບາຍ ປວດເບິດໂຕເບິດຕົນເລີຍ ເຮັດວຽກໜັກຫຼາຍພີ່ນ້ອງ. ແລ້ວກໍບ່າວນ້ອມຊິອອກນາ ຝົນຕົກເນາະມື້ຄືນນີ້ ກະອ້າຍກັບຄອບຄົວແຫຼະອອກໄປກ່ອນເນາະ ບ່າວນ້ອມກຳລັງຕື່ນພີ່ນ້ອງ ເມື່ອຍຫຼາຍ ເຮັດວຽກໜັກຫຼາຍພີ່ນ້ອງ. ແລ້ວກໍຝົນຕົກເຂົາກໍໄດ້ອອກໄປນາເນາະ ມື້ນີ້ເຮົາກໍຊິອອກໄປກິນເຂົ້ານາພີ່ນ້ອງ. ແມ່ບອກວ່າຄັນຕື່ນແລ້ວມາກິນເຂົ້າຢູ່ນາເດີ ນາເຮົາກໍບໍ່ໄກເນາະພີ່ນ້ອງ. ກໍຂີ່ລົດມາແລ້ວກໍມາຈອດລົດໄວ້ ກໍຊິຍ່າງອອກໄປເນາະ ແລ້ວກໍຊິໄປໄຖນາທົ່ງທີສອງພີ່ນ້ອງ. ຕອນນີ້ກໍຊິໄຖບໍ່ໄດ້ດອກ ແຕ່ວ່າໃຫ້ອ້າຍໄຖນະ ບ່າວນ້ອມປວດໂຕປວດຕົນເນາະພີ່ນ້ອງ ໄຂ້ບໍ່ສະບາຍພີ່ນ້ອງ. ມື້ນີ້ກໍໄດ້ມາເປີດຄລິບໃຫ້ພີ່ນ້ອງເບິ່ງເນາະ ມື້ນີ້ກະຍາວສ່ຳໃດ ແລ້ວກໍຊິຮອດລຳເນາະ ຕອນໃດລຳພີ່ນ້ອງ ເພາະວ່າກະກໍເລີ່ມຍາວແລ້ວພີ່ນ້ອງ. ເຮົາກໍມາເປີດຄລິບກັນຢູ່ທົ່ງນາເລີຍພີ່ນ້ອງ ໄປກັນເລີຍ. ນີ້ ກະກໍໄດ້ຍາວພີ່ນ້ອງ ສຽງຍົນ ໂອ້ ກະກໍຍາວເຕີບເລີຍພີ່ນ້ອງ. ບ່າວນ້ອມກໍຮອດທົ່ງນາແລ້ວພີ່ນ້ອງ. ໂອ້ ຈັກໜ້ອຍຊິໄປເບິ່ງອ້າຍໄຖເນາະ ວ່າໄດ້ຮອດໃສແລ້ວ ທົ່ງທີສອງພີ່ນ້ອງ. ທົ່ງແລກເຮົາກໍກະຍາວແລ້ວ ໄດ້ສີ່ຕາພີ່ນ້ອງ. ໂອ້ ຫອຍຄວາຍຢຽບເລີຍ ໂອ້ຍ ພີ່ນ້ອງເອີຍ ບໍ່ໄດ້ນອນເຝົ້າເນາະ ອາກາດມັນຮ້ອນ ມີແຕ່ຫອຍຄວາຍຫອຍງົວ. ໂອ້ ເຮົາກໍຊິໄປຖຽງນາເນາະພີ່ນ້ອງ. ຖຽງເຮົາ ແຕກສອງບົ້ງພີ່ນ້ອງ ໃບຂີ້ເມົາແຕກອີກແລ້ວ ບົ້ງທີສອງເນາະ ມັນເປັນໃບຂີ້ເມົາເນາະ ອັນນີ້ພີ່ນ້ອງ ແຕກບົ້ງທີສອງລະ ຊິໄດ້ປ່ຽນເບິດທັງຫຼັງນຳພີ່ນ້ອງ. ໂອ້ ສວຍເດ. ສອງເທື່ອ. ຫຼຸດເລີຍ ຫຼຸດເລີຍ ໃບຂີ້ເມົາເລີຍ. ໂອ້. ກວານໄຖກໍແຕກພີ່ນ້ອງ. ໂອ້ ໄຖນາຢູ່ດີໆເນາະ ເບິ່ງ ຕ້ອງໄດ້ປ່ຽນໃໝ່ພີ່ນ້ອງ ຊິໄດ້ປ່ຽນໃບໄຖໃໝ່. ກຳລັງໄຖດີໆເນາະ ບ່າວນ້ອມຊິປ່ຽນໃບໄຖໃໝ່ພີ່ນ້ອງ. ນີ້ ໃບໄຖແຕກຊ້ຳ. ປ່ຽນໃໝ່ພີ່ນ້ອງ ແຕກໄຖບໍ່ໄດ້ເລີຍ ບໍ່ມີຄົນຢູ່ເນາະ ເຮັດຜູ້ດຽວ ອັດບໍ່ຢູ່ພີ່ນ້ອງ. ໂອ້ ໝຸນເບິດ ໄຖນາບໍ່ໄດ້ເອົາຊ້ຳ. ປ່ຽນໃໝ່ອີກແລ້ວ ຄ້ອນ ໃສ່ວົງໃໝ່ເນາະ. ບາງຢ່າງນີ້ຂຶ້ນໄປຢູ່ຖຽງ ບໍ່ໄດ້ຖ່າຍຊ້ຳ. ຂຶ້ນໄປ ພີ່ນ້ອງ ໄດ້ແລ້ວ ມັນເຂົ້າ ປິດຝານີ້ບໍ່ທັນໄດ້ເນາະ ຕ້ອງຕໍ່ເຂົ້າປິດຝາອີກ. ໂອ້ ກຳລັງໄລ່ 10 ກວ່າໄຮ່ພີ່ນ້ອງ. ບ້ານແຕກ. ຝົນກໍຕົກ. ແລ້ວ ແລ້ວ. ແລ້ວໄຮ່ນີ້ກໍຊິຂຶ້ນກິນເຂົ້າເນາະ ຍັງໄຖມາຫຼາຍໄຮ່ເນາະ ພໍດີ 11 ໂມງແລ້ວ ແລ້ວກໍຊິຂຶ້ນກິນເຂົ້າ. ລູກຫວ່ານແຕກສອງເທື່ອພີ່ນ້ອງ ບ່າວນ້ອງກໍຊິຂຶ້ນກິນເຂົ້າແລ້ວບັດນີ້ ແລ້ວໄຮ່ນີ້ແຫຼະ ຝົນກໍຊິຕົກພີ່ນ້ອງເອີຍ ຮອດຍາມໄຮ່ຍາມນາແລ້ວ. ກິນເຂົ້ານຳກັນເດີທຸກຄົນ ປີ້ງຂຽດ ມາກິນເຂົ້າ ຕຳແຈ່ວ ໄຂ່ຕົ້ມ ລວກຜັກພີ່ນ້ອງ. ຫຼັງຈາກຂຶ້ນມາແຕ່ໄຖນາພີ່ນ້ອງ ມາກິນເຂົ້າ. ສະພາບເປັນຫຍັງບໍ່? ຫົກໂຕ. ຄລິບເຮົາກໍບໍ່ມີຫຍັງຫຼາຍ ມື້ນີ້ມາໄຖນາທົ່ງທີສອງພີ່ນ້ອງ. ໄຂ່ຫົກໂຕ. ກິນດີໆເດີ ກິນດີໆ ເຈົ້າຢ່າໄປກິນແຕ່ກົ້ນຫະ. ນັ່ງລົງນີ້ລະ ນັ່ງສະມາທິດີໆໄວ້. ນັ່ງລົງ. ໂຕນີ້ຄືຕົກປາເອງຈຸເອີຍ. ກິນເລີຍ ກິນເລີຍ ກິນດີໆ ຈະທ່ຽວກິນແຕ່ກົ້ນມັນຫະ ຫະ ປະໄວ້ໃຫ້ລອຍກິນຕິ. ຂ້ອຍກິນແຕ່ປາກມັນ. ໃຜຊິກິນຕໍ່ອັນນີ້? ກໍກິນກົ້ນນຳ. ກິນເບິດໂຕ ແຕ່ວ່າຫວີ ມັນມີໄຂ່ມັນນະຫະ. ມັນມີໄຂ່ຕົວ. ມັນມີໄຂ່ຫວີທ້ອງເບິ່ງ. ໂຕມັນມີຂີ້ອີ່ຫຼີ ມັນມີຂີ້ອີ່ຫຼີ. ມາມື້ເຊົ້ານີ້ບໍ່ຖ້ວມພີ່ນ້ອງ ມາມື້ນີ້ຖ້ວມນະ ຖ້ວມໄວດີ. ຊິມາຢາມມອງ ໃສ່ມອງໄປ ຢູ່ໃສເດບັດ ຖ້ວມໄວດີ. ມື້ເຊົ້ານີ້ບໍ່ທັນຖ້ວມ ມາທັນຖ້ວມເບິດ. ຢ່າລືມຝາກກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈຄລິບຕໍ່ໄປເນາະ ກັບທຸກຄົນ. ປາ ນ້ຳຖ້ວມທຸກຄົນ ມາເຊົ້ານີ້ບໍ່ມີນ້ຳເລີຍ ຕອນກັບວ່ານ້ຳຖ້ວມເຕັມເນາະ. ຄລິບບ່າວນ້ອມກະຊິຈົບພຽງເທົ່ານີ້ເດີທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວນ້ອມແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະ. ມື້ນີ້ບ່າວນ້ອມກະຊິເດີນທາງກັບແລ້ວທຸກຄົນ ແລະກະຊິຖ່າຍບັນຍາກາດ ໃຫ້ເບິ່ງແຄ່ນີ້ເນາະ. ບາຍ.